ອັນນີ້ເປັນພາບບັນຍາກາດພີ່ນ້ອງ ໃນການເກັບໜໍ່ໄມ້ຂຶ້ນມາຊອມ ກຽມສົ່ງລູກຄ້າເນາະ ໃນຕອນເຊົ້າທຸກໆວັນ. ແຕ່ກ່ອນມີແຕ່ເອົາບັນຍາກາດໃນການເຮັດວຽກ, ມື້ນີ້ເອົາບັນຍາກາດໃນການເກັບໜໍ່ໄມ້ ຊອມໜໍ່ໄມ້ ໜໍ່ໄມ້ລ້ຽງນ້ອງ. ອັນນີ້ກະຈະເປັນໜໍ່ໄມ້ລ້ຽງນ້ອງເນາະ. ທີມງານກຳລັງຊອມ, ຫຼັງຈາກຊອມເສັດກໍຈະມາລ້າງທຳຄວາມສະອາດ ແລ້ວກະກຽມສົ່ງລູກຄ້າເນາະພີ່ນ້ອງ. ນີ້ ສຳລັບໃນການເກັບໜໍ່ໄມ້ເຮົາກະແມ່ນເອົາມາບ່າມືເນາະ, ສ່ວນຫຼາຍບ່າມື ບ່າມືເທື່ອໜຶ່ງ ກະພໍໄດ້ຢູ່ພີ່ນ້ອງເອີຍ. ແຕ່ວ່າສ່ວນຫຼາຍຈະເປັນແໜງນ້ອຍ ບໍ່ຄ່ອຍໜໍ່ໃຫຍ່ປານໃດເນາະ. ຫຼັງຈາກຕັດແລ້ວກໍຈະເອົານຳໄປລ້າງ. ສຳລັບສິນຄ້າເຮົາກໍຈະມີເຫັດນຳພີ່ນ້ອງ, ບໍ່ແມ່ນແຕ່ໜໍ່ໄມ້ເດີ, ມີເຫັດນາງລົມນຳ ແລ້ວກໍເອົາມະເຂືອ ມະເຂືອນ້ອຍ ແລ້ວຍັງມີໝາກບວບນຳພີ່ນ້ອງເອີຍ. ນີ້ ໝາກບວບນ້ອຍອ່ອນໆ ງາມໆເລີຍ ພໍດີແກງໃສ່ໜໍ່ໄມ້. ກະສຳບາຍດີເນາະພີ່ນ້ອງ, ກະທັກທາຍສະບາຍດີໃນຕອນເຊົ້າໆ ພີ່ນ້ອງ. ມື້ນີ້ກະເຂົ້າມາເຮັດວຽກ ກະເຫັນທີມງານເຮົາກຳລັງປອກໜໍ່ໄມ້ຢູ່ພີ່ນ້ອງ ຫຼືວ່າຊອມໜໍ່ໄມ້ໃຫ້ ກຳລັງທີ່ຈະສົ່ງລູກຄ້າ. ເຫັນນາດີກໍເລີຍມາຊ່ວຍທີມງານກ່ອນພີ່ນ້ອງເອີຍ ກ່ອນທີ່ຈະໄປເປີດນ້ຳ. ມື້ນີ້ກໍຈະມາຕໍ່ລະບົບນ້ຳເຂົ້າແປງໜໍ່ໄມ້ບົງຫວານພີ່ນ້ອງເອີຍ, ຫຼັງຈາກທີ່ໄຟໄໝ້ແປນອັບລາບເປັນທີ່ຮຽບຮ້ອຍ ກໍຈະມາແປງລະບົບນ້ຳຄືນໃໝ່. ຊິຕໍ່ທໍ່ເດີນທໍ່ໃໝ່ອີກຄືເກົ່າພີ່ນ້ອງເອີຍ. ມື້ວານນີ້ເດີນສາຍ PE ຫາກະແລ້ວ, ມື້ນີ້ຊິມາຕໍ່ທໍ່ເມນມັນ ຈະມາຕໍ່ທໍ່ PVC ໃສ່. ສະພາບພີ່ນ້ອງແປນອາລາດ. ດຽວມື້ນີ້ຈະມາເລີ່ມແລ້ວພີ່ນ້ອງ, ດຽວມື້ນີ້ຈະມາຕໍ່. ກ່ອນອື່ນເຮົາກໍຈະໄປເລາະຫາເກັບເອົາທໍ່ກ່ອນເນາະພີ່ນ້ອງ, ທໍ່ທີ່ບໍ່ໄດ້ໃຊ້ງານ ກໍຈະໄປຫາເກັບເອົາມາຕໍ່ໃສ່ບ່ອນທີ່ໄຟໄໝ້ນີ້ແຫຼະພີ່ນ້ອງເອີຍ. ເດີກມາສ້ອມແຊມ. ໂອ້ຍ. ງາມຊຶ້ງຕາ. ຈົ້າແລ້ວ ຮັກບໍ່ມີບິນດູສິ້ນແວວ ຮັກລາຈາກແລ້ວໄມ່ມາ ກ່ອນກະທ່ອມໄພ ເຄີຍມີຂວັນໃຈຫູຂ້າວປາ ຈະຈາກທ້ອງໄດ້ເທົ່າທີ່ນາ. ໄມ່ມີເຈົ້າແລ້ວ ອ້າວ ຮັກບໍ່ມີບິນດູສິ້ນແວວ ຮັກລາຈາກແລ້ວໄມ່ມາ. ໄປເຈີຄຳວ່າຄຳຂໍຢູ່ ຂໍລົງເຕີມ ນ້ອງມັນເປັນ ທີ່ເປັນໄມ່ອາຍ ທີ່ພ້ອມຈະກລ່ອມ ໃນກະທ່ອມສາວເມືອງ. ດຽວເຮົາຈະມາເອົາທໍ່ນີ້ອອກບາດນີ້. ຮ່ວມດ້ວຍຊ່ວຍກັນພີ່ນ້ອງເຮົາ ຄວາມສາມັກຄີ ຟື້ນຟູລະບົບນ້ຳຄືນໃໝ່. ນີ້ທີມງານເຮົາກໍພາກັນໃສ່ຫຼັກສະປຣິງເກີນະ ຫຼັງຈາກໃສ່ຫຼັກແລ້ວກໍຈະໄດ້ມັດໃສ່ ມັດໃສ່ຫຼັກແລ້ວເຮົາຈັ່ງລອງນ້ຳ. ມີ ເອົາບໍ່? ໂອເຄ ອັນນີ້ລະຢ່າ ໄປເປີດນ້ຳກ່ອນເດີ ບາດນີ້ ມື້ອື່ນຈະມາລອງນ້ຳມື້ອື່ນ. ກິນແລ້ວຊົມ ມີຊີ້ນນີ້ ໂອ້ ຊົມກະທັນພີ່ນ້ອງ ເອົາເປັນເນາະ ເອົາ ຊື້ດຸຫຼາຍເຂົາຊິບໍ່ຂາຍໃຫ້ແຫຼະ. ເອົາຫຼາຍ ເຂົາໃຫ້ຂຶ້ນເອົາເນາະ ຂຶ້ນເອົາເອງເຂົາ. ນີ້ ເຮົາກຳລັງແລ່ໄມ້ພີ່ນ້ອງ ໃສ່ລັກສະປຣິງເກີ ຄືຕາຍເນາະ ໃບມັນເນາະ ຂາວໂບລານຢູ່. ບໍ່ຮູ້ວ່າຊິຄືນຫຼືບໍ່ພີ່ນ້ອງ ດຽວມາຕິດຕາມນຳກັນວ່າຕົ້ນໄຜ່ເຮົາຊິແຈບ ຫຼືວ່າຊິຟື້ນ. ຕາມເບິ່ງລັກສະນະເບິ່ງໃບນີ້ແມ່ນຕາຍເບິດແລ້ວ ແຕ່ລຳຕົ້ນມັນຍັງບໍ່ໄດ້ຕາຍເດ້. ດຽວແລ່ນລະບົບນ້ຳໃສ່ແລ້ວຊິມາເປີດນ້ຳໃສ່ພີ່ນ້ອງເອີຍ ເປັນມື້ອື່ນພຸ້ນລະ ມື້ນີ້ໄປເປີດນ້ຳໃສ່ແປງບ່ອນອື່ນຖ້າກ່ອນ. ດຽວເຂີຍນາດີຈະໄປເປີດນ້ຳກ່ອນພີ່ນ້ອງ. ສຳລັບລະບົບນ້ຳສະປຣິງເກີຢູ່ແປງໄມ້ບົງຫວານ ແມ່ນໂຈະໄວ້ສ່ຳນີ້ກ່ອນ ໃຫ້ທີມງານເຮົາສືບຕໍ່ເຮັດທ່າພີ່ນ້ອງ ເພາະວ່າເຂົາເຈົ້າຊິແຫຼມຫຼັກໄປຕອກໃສ່ຫຼັກສະປຣິງເກີເນາະ ມັດໃຫ້ເຂີຍນາດີ. ສ່ວນວຽກທີ່ຕໍ່ທໍ່ນີ້ແມ່ນເຂີຍນາດີເປັນຜູ້ເຮັດ ເປັນຜູ້ອອກແບບ ຫຼືວ່າເປັນຜູ້ແບບຄິດນະພີ່ນ້ອງ. ສ່ວນວຽກເລັກໆນ້ອຍໆທີ່ແບບວ່າໃຫ້ທີມງານເຮົາມາຊ່ວຍ. ດຽວມື້ອື່ນກະຖ້າຕໍ່ແລ້ວ ເຂີຍນາດີກໍຈະໄດ້ເປີດນ້ຳ ແລ້ວກະລອງລະບົບນ້ຳ ແລ້ວກະເລີ່ມເປີດໃສ່ແປງໄມ້ບົງຫວານເລີຍ. ກະດຽວມາເບິ່ງນຳກັນຫັ້ນລະພີ່ນ້ອງເອີຍ ວ່າຕົ້ນໄຜ່ເຮົາຊິຄືນ ຫຼືວ່າຊິຕາຍເນາະ. ກະຝາກພີ່ນ້ອງເປັນກຳລັງໃຈໃຫ້ນຳ. ຈັ່ງໃດກະເລື່ອງມັນເກີດມາເຖິງຂັ້ນນີ້ແລ້ວເນາະ ມັນໄໝ້ມາແລ້ວ ເຮັດຫຍັງບໍ່ໄດ້ລະ. ແຕ່ວ່າຕາມທີ່ເຂີຍນາດີສັງເກດເບິ່ງກະ ຕົ້ນໄຜ່ກະຍັງເປັນເບິດຢູ່ ພຽງແຕ່ໃບມັນຈະຍຸບ ຍ້ອນວ່າຖືກຄວາມຮ້ອນເນາະ ຄວາມຮ້ອນຂອງໄຟມັນລວກ ມັນກໍເລີຍເຮັດໃຫ້ມັນຕາຍ ໃບມັນ ແຕ່ຕົ້ນມັນຍັງບໍ່ຕາຍພີ່ນ້ອງ. ຫຼັງຈາກທີ່ເປີດນ້ຳໃສ່ແລ້ວ ມັນກໍໜ້າຈະຟື້ນຟູ ຫຼືວ່າປົ່ງແຕກໜໍ່ອອກໃບໃໝ່ຫັ້ນແຫຼະ. ໂອ້ ໂອ້ ເຜິ້ງມິ້ມພີ່ນ້ອງ ຍິນບໍ່ສຽງມັນພຸ້ນ ມັນຍ້າຍຮັງບໍ່? ໂອ້ ຫຼາຍຂະໜາດເລີຍພຸ້ນ. ກຳລັງເປີດນ້ຳໃສ່ແປງຜັກຄະພີ່ນ້ອງ. ແຕ່ລະມື້ກໍຈະໄດ້ເປີດທຸກມື້ພີ່ນ້ອງ ທຸກໆຕອນແລງເນາະ ກໍຈະໄດ້ເລາະເປີດນ້ຳໃສ່ ມີທັງແປງຜັກຄະ ຫຼືວ່າຜັກຊະໂອມ ແລ້ວກໍມີທັງແປງໝາກເຜັດ ກໍຕ້ອງໄດ້ເປີດໃສ່ທຸກມື້ແບບນີ້ລະພີ່ນ້ອງເອີຍ. ຜັກຄະນີ້ກໍເພື່ອໃຫ້ເລັ່ງຍອດ ເລັ່ງໃບອ່ອນມັນຫັ້ນແຫຼະ ໃຫ້ແຕກຍອດໄວໆ. ສຸກເຕັມຕົ້ນເລີຍພີ່ນ້ອງ ໝາກເດື່ອ ໝາກພິກກຳລັງງາມເລີຍພີ່ນ້ອງເອີຍ. ກະເກັບສົ່ງລູກຄ້າທຸກມື້ຢູ່. ເປັນຈຸກເປັນຈຸກຂະໜາດເລີຍ. ກະປູກແບບປະສົມປະສານພີ່ນ້ອງເອີຍ ກະມີໝາກເຜັດຫຼາຍຊະນິດຢູ່. ໂຕນີ້ກະດົກແຮງຂະໜາດເລີຍ ດົກ. ພີ່ນ້ອງ ສຳລັບ EP ນີ້ກໍຊິໄດ້ຂໍຈົບໄວ້ສ່ຳນີ້ກ່ອນເນາະ. ກໍເອົາໄວ້ຕິດຕາມໄດ້ໃນ EP ໜ້າພີ່ນ້ອງ. ເປັນມື້ອື່ນ ເຂີຍນາດີກໍຈະໄດ້ເປີດລອງນ້ຳສະປຣິງເກີໃໝ່. ສຳລັບ EP ນີ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນເນາະ. ຂໍກ່າວຄຳວ່າສະຫວັດດີ ສະບາຍດີ. ຂ້າງຫຼັງນີ້ກໍຈະເປັນປູກໝາກອຶພີ່ນ້ອງ ປູກໝາກອຶໃສ່ກະໂຖ. ບາຍບາຍ. ສຸດທ້າຍນີ້ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຂີຍນາດີນຳພີ່ນ້ອງເອີຍ. ກະສອງມື້ແລ້ວທີ່ເຂີຍນາດີບໍ່ໄດ້ລົງຄລິບເນາະ. ກະຝາກນຳພີ່ນ້ອງ ກະຢ່າຟ້າວສຸກຫຼັງໜີ ຢ່າຕີຫຼັງອອກ ຢ່າປະຢ່າປົງເຂີຍນາດີຄືເກົ່າພີ່ນ້ອງ. ຂໍຈົບໄວ້ພຽງເທົ່ານີ້ສຳລັບມື້ນີ້. ບັນຍາກາດມື້ນີ້ກະຄ່ອນຂ້າງຈະມີລົມແດ່ໜ້ອຍໜຶ່ງພີ່ນ້ອງເອີຍ.